ບຸນນາວຽວ ເປັນຫຍັງ? ສະບາຍດີເດີ. ສະບາຍດີ. ເປີດພາບມາຢູ່ກັບນ້ອງໜູຄືເກົ່າ. ນີ້ ເກັບບາງຢ່າງບໍ່ໄດ້ລັກ ຂ້ອຍຊິເກັບໃຫ້ເຈົ້າ ອັນນັ້ນມັນຕົກ. ສະບາຍດີເດີ ພໍ່ຈັນເດີ. ສະບາຍດີ. ໄປໃສມື້ນີ້? ບໍ່ໄປໃສ. ວ່າງບໍ່? ວ່າງຢູ່. ຖ່າຍກໍໄດ້. ວ່າງບໍ່? ຄັນວ່າງກໍມີແນວຊິຫາ. ໂດຍ. ວ່າງອີ່ຫຼີບໍ່? ບໍ່ໄດ້ໄປໃສບໍ່? ບໍ່. ຢ້ານແບບວ່າບໍ່ວ່າງນະ ຊິໄປທາງອື່ນນະນະ. ບໍ່ໄດ້ໄປໃສ. ຄັນວ່າງກໍພຸ້ນແຫຼະ. ໂຕບາງຢາພໍ່ຈັນ. ຫຍັງ? ໝາກຖົ່ວ ອັນນັ້ນໃຫ້ແດ່ ຕົ້ມໃຫ້ແດ່ ຢາກກິນໝາກຖົ່ວ. ນີ້ ຕົ້ມໝາກຖົ່ວໃຫ້ແດ່ ສະດວກບໍ່? ແຕ່ວ່າຊິລ້າງເອງ. ແຕ່ເຈົ້າດັງຟືນດັງໄຟ ຂ້ອຍຊິລ້າງເອງ. ບໍ່ ຂ້ອຍລ້າງກໍໄດ້. ບໍ່ ຂ້ອຍລ້າງເອງ ຊ່ອຍກັນ. ບໍ່ເປັນຫຍັງ ໜ້ອຍດຽວ. ຊ່ອຍກັນ ເຈົ້າດັງຟອກດັງໄຟ. ດັງໄຟແລ້ວລະ. ໄດ້ເລີຍ. ໂດຍ. ກຽມລຽບຮ້ອຍເລີຍ. ຮູ້ເນາະວ່າເຮົາຊິໃຊ້ວຽກງານ ພີ່ນ້ອງເອີຍ. ດັງໄຟ. ເບິ່ງກ້ອງເດີ ໜຶ່ງ ສອງ. ໄປຕິດ ລູກເຈົ້າໄປໃສ? ລູກຂ້ອຍໄປຫຼິ້ນນຳເດັກນ້ອຍ. ໄປຫຼິ້ນ. ໄປພໍ່ຈັນ ໄປເຂົ້າໃນ. ໄປຂຶ້ນ ສະບາຍດີເດີ. ໄປຂຶ້ນ ຂຶ້ນເລີຍພີ່ນ້ອງ. ເຮືອນນີ້ບໍ່ຮູ້ວ່າຈັກເທື່ອແລ້ວ. ນ້ອງໆເພິ່ນໄປໃສ? ໄປເສຍຫຍ້າຮັບຈ້າງ. ເສຍຫຍ້າ. ໂດຍ. ລ້າງບໍ່? ຈັ່ງໃດຊິລ້າງ? ຂ້ອຍຊິລ້າງເອງນະ ນ້ອງໜູ. ອ້າຍ ປູສາດນັ່ງກ່ອນ. ລ້າງເອງຫັ້ນແຫຼະ ຂ້ອຍຊິໃຫ້ນ້ອງໜູລ້າງເນາະ. ສະບາຍດີ. ປູສາດກ່ອນ. ໂອ້ ຄິດວ່າປາຄໍ. ເອົາຄັນສາດ. ທີ່ສາມ ສະບາຍ. ໃສ່ນີ້ບໍ່? ຢູ່ຫຼັງເຂົາດິນແລ້ວ ບໍ່ເຈັບຢູ່ຫຼັງ. ມາ ມາ ນ້ອງໜູມາຊ່ອຍລ້າງເດີ. ມັນໃສ່ເພີ່ມ ປາດິນ. ຖາມ FC ເດີນີ້ ແມ່ນຕົວຫຍັງເຂົາເອີ້ນ? ໃສ່ນ້ຳລະລາຍ. ໃສ່ ລ້າງຊ່ອຍບໍ່? ບໍ່ຊິເອົານ້ຳ. ເອົານ້ຳ. ຊິທາງ. ແນວໃດນ້ອງໜູ ວິທີລ້າງ? ພຸ້ນ ຢູ່ເບື້ອງນັ້ນພຸ້ນ. ສາມັກຄີ ສາມັກຄານັງ. ແບບນີ້ບໍ່ນ້ອງໜູ? ໃສ່ນ້ຳລະລາຍ. ເອົາຄັນສາມ ຍັງອີກອັນ. ນີ້ໆ ໃສ່ນີ້ກໍໄດ້ ຈັກໜ້ອຍຈຶ່ງອັນນັ້ນ ຊິຖອກນ້ຳຖິ້ມ. ໂດຍ. ເຕັມແລ້ວ. ປິດນ້ຳກ່ອນເດີ. ມາເປັນສ້າງພາລະອີກແລ້ວ. ປະຢັດນ້ຳໄດ໋ນີ້ນ້ອງໜູ. ປະຢັດນ້ຳເຈົ້າເດີ ຟ້າວເດີ ຂ້ອຍຊິລ້າງສອງເທື່ອເດີ. ແກ່ແລ້ວບໍ່? ຫື? ແບບນີ້ໄດ້ບໍ່? ປາຫຼາດ ແມ່ນບໍ່? ແມ່ນແລ້ວ. ປະຢັດນ້ຳ. ເຫັນບໍ່ ກ້ອງເຈົ້າ ບໍ່ຈັນ? ປິ່ນຫຼັງໃສ່ກ້ອງເດີ ນ້ອງໜູເດີ. ຖ່າຍເບິ່ງ. ພໍແລ້ວ ພໍແລ້ວບໍ່ນ້ອງເນາະ? ພໍແລ້ວບໍ່? ພໍບໍ່ນ້ອງ? ລ້າງອີກກໍໄດ້ ລ້າງອີກກໍໄດ້ ສາມເທື່ອ. ຂີ້ດິນມັນຍັງຕິດເດ້. ເອົາ ຂ້ອຍລອງກ່ອນ. ມັນບໍ່ທັນແກ່ປານໃດ. ໄດ້ແລ້ວ. ຂອບຄຸນຫຼາຍໆ. ຄັບ ບໍ່ເປັນຫຍັງຄັບ. ມີແຫຼະຄົນຊິຕົກຢູ່ນະ. ຮູ້ແຫຼະຄົນຊິຕົກ. ຂ້ອຍຢາກຊີມເດ້ຂ້ອຍ. ແຊບໄໝ? ເຫຼືອດິນດິບ. ມາ ພໍລະ. ມີບໍ່ຄົນຕົກ? ມີແລ້ວບໍ່ຄົນເຄີຍຕົກ? ບໍ່. ເບິ່ງບໍ່? ຊິຕົກໃຫ້ເບິ່ງ. ງ່າຍໂລດແຫຼະ. FC ລອງຄອມເມັນເດີ ນີ້ແມ່ນໝາກຫຍັງ? ໝາກໄມ້ທີ່ໃຫຍ່ທີ່ສຸດໃນໂລກ. ແມ່ນຫຍັງ? ນີ້ແຫຼະ ຖົ່ວດິນ. ຖົ່ວດິນ. ລາວວ່າຖົ່ວດິນ. ໄປ. ແຕ່ວ່າທາງປະເທດໄທມັນບໍ່ຮູ້ເວົ້າອີ່ຫຍັງ. ຄືຊິພໍ. ເຄີຍໄດ້ຍິນຜ່ານໆ ແຕ່ບໍ່ແມ່ນຖົ່ວດິນແນ່ນອນ. ດິນໃຜທາງນີ້ນ້ອງໜູ? ດິນເຂົາ. ເຂົາໃຫ້ເຊົ່າບໍ່? ບໍ່. ປູກກາເຟນະ. ເຂົາເຊົ່າແລ້ວເດ້. ຮະ? ເຂົາເຊົ່າເຮັດແລ້ວເດ້. ແມ່ນແຫຼະ ເຂົາໃຫ້ເຊົ່າບໍ່? ໃຫ້ເຊົ່າ. ນີ້ເດ້ ເຂົາເຊົ່າແລ້ວ. ບໍ່ໄດ້ ເຂົາເຮັດບໍ່ສຸດຊື່ໆ. ຮະ? ເຂົາເຮັດບໍ່ເບິດ. ອ້າວ. ບໍ່ ຕົວຢ່າງເຮົາເຊົ່າຕໍ່ໄດ້ບໍ່? ບໍ່ໄດ້ແລ້ວ. ໄປບໍ່ ເຮົາເຊົ່ານຳກັນ? ເຂົາຊື້ແລ້ວເດ້. ເຂົາຊື້ແລ້ວ. ຊິເຊົ່ານະ. ບໍ່ ຫາລາຍໄດ້ເດ້. ໂອ້ ຫາລາຍໄດ້ ປູກກາເຟແມ່ນບໍ່? ບໍ່ ບໍ່ປູກກາເຟ ໂຕແນວໃດມັນຊິໄດ້ ແລ້ວກໍປູກງ່າຍຫັ້ນນະ. ບໍ່ ປູກຜັກນັ້ນແຫຼະ. ປູກໝາກແຕງບໍ່ ພໍໄດ້ກິນ. ແຕ່ວ່ານ້ອງໜູວ່າບໍ່ຊື້ລະ. ດີຄືກັນເດ້ ຄັນວ່າເຂົາໃຫ້ເຊົ່າເນາະ. ແມ່ນ ເຊົ່າຮ່ວມກັນແຫຼະ. ເຂົາຂາຍແລ້ວ ມີຄົນຊື້ແລ້ວເດ້. ແບ່ງກຳໄລກັນ. ໄປ ຮຽບຮ້ອຍເດ້. ຮຽບຮ້ອຍ. ເຂົ້າໄປ ບາດນີ້. ໂອ້ ຊ່າງໄຟຊິຕິດ. ອ້າວ ໄຟບໍ່ທັນໄດ້ຊ້ຳ ແມ່ຄົວນີ້. ແມ່ຄົວ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີ. ແມ່ຄົວ. ຮະ ກໍແມ່ຄົວ ແຕ່ວ່າກໍເອີ້ນຈັ່ງໃດ? ກໍແມ່ຄົວແຫຼະ. ເອີ ແມ່ນບໍ່? ຖືກແລ້ວວ່າແມ່ຄົວ. ຂຶ້ນຢູ່ບໍ່? ຂຶ້ນຢູ່. ມາ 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 ຊິເປົ່າຊ່ອຍນ້ອງໜູ. ເອີ ຈັກໜ່ອຍມັນກໍຕິດນະນີ້. ບໍ່ມີທໍ່ບໍ່? ບໍ່. ທໍ່ຕົວເປົ່າ. ໄດ້ແລ້ວ. ໄດ້ບໍ່? ລົມພັດມາມັນກໍ ລົມພັດລົມເພ. ລົມພັດລົມເພ. ລົມແລ້ວກໍ ລອຍມາໄກລ. ແມ່ນ. ສົມພໍນ້ອງໜູນີ້ບໍ່ເກັບໝາກເຜັດນີ້ ນ້ອງເພິ່ນມີເດ້. ເກັບແມ້ ເສຍດາຍສຸກລະ. ເດ້ ເກັບກະເນົ່າ ບໍ່ໄດ້ກິນ. ຮະ? ຕາກໄວ້. ຕາກແລ້ວຝົນມັນຕົກ. ຮຽບຮ້ອຍເນາະ. ໂດຍ ເນົ່າໝົດ. ເກັບປະຕູ້ເຢັນກະເຕັມ ບໍ່ໄດ້ສຸກິນ. ແຫຼະ ອຸດົມສົມບູນກໍແບບນັ້ນແຫຼະ ອຸດົມສົມບູນ. ກິນແຕ່ຍາມຕຳສົ້ມຕຳສົ້ມ. ຫຶ? ຂຶ້ນຢູ່ບໍ່? ບໍ່ຮູ້ແຫຼະ. ເອີ ນີ້ ຂຶ້ນຢູ່ ຂຶ້ນຢູ່. ຫຸງຢູ່. ເຊື່ອໃຈນ້ອງໜູນະ ເຮັດກິນຄູ່ມື້ ເຊົ້າແລງ ເຊົ້າແລງ. ແຕ່ຄັນຊ້າກໍຊິຊ່ອຍ. ພີ່ນ້ອງເອີຍ ມາເປັນພາລະເດີພີ່ນ້ອງເດີ ມາຢາມແລ້ວກໍບໍ່ມີວຽກເຮັດພີ່ນ້ອງເອີຍ. ຕັງມັນ ມາຢາມມາເປັນພາລະເຈົ້າເດີສາວນ້ອຍ. ໂອ້ ບໍ່ເປັນຫຍັງ ຕົວດີໃຫ້ກິນ. ນະ ປ້າ ຕູ້ເຢັນເຕັມ. ຮະ? ກິນບໍ່ໝາກໝີ່? ໝາກໝີ່ ເດີ ໝາກໝີ່. ໝາກໝີ່. ກິນໝາກໝີ່. ໝາກໝີ່. ພາສາໄທເດ້ ໝາກໝີ່. ບໍ່ ຂະໜົມບໍ່? ໝາກຂະໜຸນ. ຂະໜຸນ. ໝາກຂະໜຸນ. ຈຳບໍ່ຜິດ ໜ້າຈະຂະໜຸນນີ້ແຫຼະ ບໍ່ແມ່ນຖະໜົນເດ້ ຄັນຖະໜົນນີ້ຄົນເດີນ ລົດເດີນ. ຊື້ ເອົາ ນ້ອງໜູ ເຂົ້າ ໃສວ່າເຫຼືອ ຊື້ຫຍັງຊະ? ບໍ່ ເຂົ້າເຈົ້າ. ຈະຊື້ເຂົ້າເຈົ້າບໍ່? ໂດຍ. ອໍ ດີຄືກັນ ພໍໄດ້ຊອຍກິນ. ໂອ້ ແນວນັ້ນບໍ່? ແນວນັ້ນມັນເປັນ ຊິຊອຍກິນວັນໃດນີ້ ຕັງ ໄປເດີ. ໂດຍ ພາກັນເຮັດນາ. ເຈົ້າຊິເຮັດຫຍັງ? ຊິເອົາກະຖາດທາງຫຼັງ ມັນຍັງແຕ່ແປງດຽວກິນເຊົ້າ. ປູກເອງບໍ່? ໂດຍ. ໂອ້ ອຸດົມສົມບູນອີ່ຫຼີເນາະ ທາງນີ້ເນາະ. ປູກເອງ ມີໝົດທຸກຢ່າງ. ກິນຢູ່ນີ້. ຢ່າຕົວະກັນນາ. ເອົາ ປູກເອງເດ້ ຢູ່ສວນແມ່ລ້ຽງຫັ້ນເດ້ ຫຼັງເຮືອນ. ອໍ ຂຶ້ນເກັບມື້ວານ. ເຈົ້າຂຶ້ນເອງ? ໂດຍ. ບ້າ. ຂຶ້ນກົກໄມ້ອີກບາດນີ້. ຢາກກິນເດ້ ມັນສຸກໃນກົກສາມສີ່ໜ່ວຍ. ເວົ້າບໍ່ໄດ້ແຫຼະ ຄົນບໍ່ມີ ຄັນບໍ່ຂຶ້ນບໍ່ໄດ້ກິນເດ້ ລູກນ້ອຍຍັງຂຶ້ນບໍ່ເປັນ. ນະຕິ. ເອົາ ໃຫ້ກິນບໍ່? ໂດຍ. ມາ ມາ ບໍ່ຈັບ. ຂ້ອຍກິນແລ້ວແຫຼະ. ເນາະ. ມາຊິຈັບກ້ອງ. ແດງກິນລູກ. ອ້າວ. ເຈົ້າບໍ່ກິນບໍ່? ເອີ ຊິໃຫ້ເຈົ້າກິນ. ອ່າ ນັ່ງ ນັ່ງ ນັ່ງ. ກິນນຳກັນນີ້ແຫຼະ. ນັ່ງ ນັ່ງ ນີ້ ນັ່ງ ນັ່ງ. ຂະໜົມ. ຂໍໂທດຂໍອະໄພຫຼາຍໆເດີ ໝໍຈ່ອຍ. ຮູ້ບໍ່ໝໍຈ່ອຍ ລູກຊາຍລະ ອັນເຈົ້າໄດ້ມາໃຫ້ ວັນນີ້ບໍ່ເຫັນ ມັນເບິດ. ເອີ ລາວວ່າຢາກ. ຮະ? ອີ່ມແລ້ວກິນຫວານ ມັນຈະໂຫດເດ້ ບໍ່ມີ. ເອີ ບໍ່ໄດ້ຊ້ຳ. ໝາກໝີ່ຫຍັງເຂົາເອີ້ນນະ? ໜັງ. ໝາກໝີ່ໜັງ. ຕາຍແລ້ວ. ບໍ່ໄດ້. ນີ້ ເຈົ້າໜ້າຍຊິເອົາໃຫ້ເດີ ບໍ່ຈັນນະ. ໂດຍ ໂດຍ ໂດຍ. ຂ້ອຍຊີມກ່ອນ ວ່າກໍໄດ້. ນ້ອງໆເພິ່ນໄປເບິດແລ້ວເນາະ. ລູກນີ້ໄປນຳໃຜ? ເອີຍ ລູກຫຼິ້ນນີ້ແຫຼະ. ມື້ເຊົ້າແລ້ວບໍ່ ໄປເຮັດວຽກ ໄປຮັບຈ້າງຢູ່ຫັ້ນນີ້? ຍັງ. ຫຶ? ທັນເຊົ້າແລ້ວ. ຫຶ? ຄືທີ 1 ເດືອນ 9 ຊິໄປ. ທີ 1 ເດືອນ 9 ຫຶ? ໂດຍ. ລູກເດ້? ຝາກໃຫ້ອີ່ພໍ່. ເຈົ້າຊິໄປນອນບໍ່ ຫຼືວ່າໄປ ນອນ ທ່ຽວເອົາ? ນອນເລີຍ. ລູກນີ້ ເຂົາເຮັດຫ້ອງນອນແລ້ວລະ ບ່ອນພັກ. ເຈົ້າໄປນອນເລີຍ? ໂດຍ. ເຫິງໆ. ເດືອນເທົ່າໃດ? ເປັນວັນຕິ ວັນ 300,000. ວັນ 300,000. 6 ລ້ານ ຮອດບໍ່? ກວ່າຢູ່ເດີ. ເຂົາພັກທຸກໆວັນທິດມັນພັກ. ຄັນບໍ່ໄດ້ພັກກໍມັນຖືກຢູ່ເດືອນໜຶ່ງ 9 ລ້ານ ແຕ່ວ່າເຂົາພັກວັນທິດ ເຂົາບໍ່ໃຫ້ເຮັດວຽກ. ເຈົ້າຊິໄປນອນຫັ້ນ? ໂດຍ. ລູກນີ້ຊິປະນຳ ພໍ່ແມ່. ພໍ່ແມ່ຢູ່ໃສ? ຢູ່ບ້ານ. ຢູ່ດາກຈຶງພຸ້ນ? ໂດຍ. ເຂົາຊິເອົາເມືອມື້ນັ້ນແລ້ວ ຝົນຕົກເລີຍບໍ່ເອົາ. ບໍ່ເຄີຍເຫັນເຈົ້າລົງສະຕໍຣີຢູ່ອັນນັ້ນ ຄລິບເກົ່າບໍ່? ຄລິບເກົ່າ. ເອົາມີດປາດ. ເອົາບໍ່ຈັກ. ໂອ້ຍ ເອົາ ຂອບໃຈ ຂອບໃຈ ກຳລັງໄດ້ເນາະ. ມັນຢາກສຸກໂພດນະ ມັນໃຜຊິເກັບ. ເອົ້າ ລູກຊິບໍ່ສໍ້ບໍ່? ບໍ່ຮູ້ແຫຼະ ສໍ້ກໍມາ. ມັນໄກເດ້ ບ້ານນາກັງ. ໄກຢູ່ ພໍ່ລາວຊິມາສົ່ງ. ພໍຄັນ ມັນບໍ່ມີໃຜຊິເບິ່ງຕິ? ບໍ່ ຄັນລົດເຮົາໄປໄດ້ກໍຊິໄປສົ່ງ. ບໍ່. ໄປໄດ້ບໍ່? ໄດ້. ບໍ່. ຫຶ? ຂ້ອຍຍັງບໍ່ທ່ຽວ ຄັນໄດ້ຂ້ອຍກໍທ່ຽວ ຍ້ອນມັນບໍ່ໄດ້ ມັນຂ້າມນ້ຳບໍ່ໄດ້ ນ້ຳມັນຫຼາຍ. ຂ້າມນ້ຳບໍ່? ນ້ຳສອງຫ້ວຍ ສອງບໍ່. ເປີດໄຟອີກ ບໍ່ເປີດນະ ໜູປະຢັດໄຟນະ. ປະຢັດໄຟ. ມັນມືດເດ້. ໄດ້ຢູ່. ໄດ້ບໍ່? ປະຢັດແຮ່ງເຈົ້າບໍ່ມີເງິນ. ເປັນຈັ່ງໃດ ແຊບບໍ່ ໝາກໝີ່? ຫວານ. ໂອ້ ຂ້ອຍຮູ້ ຫວານ ຂ້ອຍຮູ້ແລ້ວ ຂ້ອຍຮູ້ແລ້ວ ເຈົ້າຖາມແບບນັ້ນ ຂ້ອຍຮູ້ແລ້ວ. ຮະ. ເອົ້າ ຂ້ອຍຮູ້ແລ້ວ ເຈົ້າຖາມແຊບບໍ່? ຂ້ອຍຮູ້ ຄັນເຈົ້າຖາມແບບນັ້ນ ແຊບບໍ່? ຖາມ. ເບິດເດ້. ກິນໂລດ. ປະໃຫ້ລູກບໍ່? ບໍ່. ຂອງລູກບໍ່ຈັກ. ລູກຂ້ອຍກິນຫຼາຍມັນເຈັບທ້ອງ. ຈົ່ງໃຫ້ລູກເພິ່ນວ່າອັນ ວານນີ້ເພິ່ນກິນຫຼາຍ. ຈົ່ງເອົາມາຫ້ຳໜ້ອຍ. ກິນຫຼາຍກໍໄອໄດ້ບໍ່ເຈັບ? ບໍ່ ມັນປຸ້ນທ້ອງ ທີ່ກະເພາະມັນບໍ່ຮັບ ກິນຫຼາຍ. ຂ້ອຍກິນຫຼາຍບໍ່ໄດ້. ຫ້ຳນ້ອຍ ຂ້ອຍເອີ້ນລູກເພິ່ນ ຫ້ຳນ້ອຍ. ກິນຫຼາຍລະວັງໄອ. ນີ້ບໍ່? ມັນເຢັນເນາະ. ເອົາໃສ່ຕູ້ເຢັນໄວ້. ຕູ້ແຊ່ບໍ່? ຂ້ອຍນີ້ແຊ່. ມື້ອື່ນໄປໃສມື້ອື່ນ? ໄປສວນ ໄປຈອບເບິ່ງສວນເຈົ້າຂອງ. ລົດເຮົາໄປໄດ້ບໍ່? ກຳນັນຍັງຊິໄປບໍ່ໄດ້ລະນີ້ ທາງມັນ. ອ້າວ ລົດໄປຈະໄດ້ຊະ? ຍ່າງເອົາ. ໃສມື້ນັ້ນເຈົ້າວ່າໄດ້? ເອົ້າ ຝົນຕົກນີ້ເດ ນ້ຳ ດິນມັນເປັນດິນອັນນັ້ນນະ ເຂົາເຮັດນາແລ້ວມັນ. ລົດຈັກກໍໄປໄດ້ຕໍ່? ບໍ່ໄດ້ນະ. ຮະ. ຍ່າງເອົາເດ້ ຝົນຕົກຫຼາຍ. ບໍ່ ຜູ້ອື່ນນີ້ໄດ້ບໍ່? ບໍ່ໄດ້ ກຳນັນກໍເຂົ້າບໍ່ໄດ້ ເຂົ້າແລ້ວກໍຄ້າງເລີຍ. ມັນເລິກແຮງ. ແມ່ນ ລົດໄຖໄດ້ໄປໄດ້ ແຕ່ລົດໄຖ. ລົດເຮົາໄປໄດ້ ລົດເກົ່າ ລົດອີ່ແມ່ຊື້ໃຫ້. ຍ່າງເອົາເດ້ເຂົາ. ຍ່າງເອົາຫັ້ນລະ. ບັດກະຫຼ່ຳຍັງໄດ້ເອົາມາຈາກໃດ? ຕົວນັ້ນສວນ. ໄກບໍ່? ແມ່. ຂ້ອຍຖາມ ໄກບໍ່? ໄກ. ຫຶ? ຍ່າງຫັ້ນໄກ ຄັນຂີ່ລົດ. ຈັກຫຼັກ? ປະມານ 4-5 ຫຼັກ. 4-5 ຫຼັກ. ບໍ່ໄປ. ມັນຫົກອີກ. ຂ້ອຍວ່າຄັນຫຼັກໜຶ່ງນີ້ຂ້ອຍຊິໄປ 2 ຫຼັກ ຂ້ອຍໄປແລ້ວນຳເຈົ້າມື້ອື່ນ. ບ່ອນເຮັດ ບ່ອນຕັດປູກຜັກກະຫຼ່ຳປີແຮ່ງຢູ່ພູດິນ ມັນແຮ່ງໄກ. ໂອ້. ແຕ່ວ່າທາງມັນງາມ ມັນບໍ່ຂາດ. ເຈົ້າເຮີ ຂ້ອຍຫາກະພິ ຂາຍພິກໃໝ່ໆ ເຕະຕໍ່ມັນນະ ດັງກອກ. ຄືມື້ນັ້ນ ພໍດີອັນນັ້ນ ຂ້ອຍກໍເຮັດຄືນ ກຣອກ ມັນດັງພໍດີ. ເຮັດໄດ້ ເຮັດຄືຂ້ອຍເຮັດຈ້າ. ແມ່ນ. ຄົມລົງບໍ່? ແມ່ນ ຄືເຈົ້າຄົມຕອນນັ້ນນະ ຂ້ອຍຄົມເອງຕອນນັ້ນ ມື້ນັ້ນ. ຄັນບໍ່ຄົມເອງ ຂ້ອຍຮູ້ແລ້ວນະ ຊິຄົມເອງ ຂ້ອຍຄົມເອງ ມັນດັງ. ພວກຄົນທີ່ນັ່ງນຳຂ້ອຍໜີເບິດເລີຍ. ໂອ້ຍ ເຂົາຢ້ານເດ້ ວ່າເຂົາຢ້ານມັນດັງເດ້. ມັນຊ່ວງເລີຍນະ. ມັນຫຼຸດ ນ້ຳມັນຄໍເຮົາມັນບໍ່ດີເດ້. ປະຕິເສດກໍປະຕິເສດເດີ ພໍປະຕິເສດກໍປະຕິເສດແດ່. ອ້າວ ກິນແລ້ວແຫຼະແກະ. ແນ່ນອນເດີ ຊິປະຕິເສດເດີ. ລົບກວນນ້ອງໜູອີກແລ້ວພີ່ນ້ອງ. ທຳອິດ ບໍ່ເປັນຫຍັງ. ມາທຳອິດນີ້ບໍ່ເຫັນ ບໍ່ເຫັນນ້ອງເພິ່ນ ໄປປັ່ນເຄື່ອງ. ນ້ອງຊາຍເພິ່ນໄປເອີ້ນ ໄປຊັກເຄື່ອງບໍ່? ໄປປັ່ນເຄື່ອງເຫັນອີກວ່າ ໄປປັ່ນເຄື່ອງ. ໂດຍ ຍ່າງໄປ. ໂດຍ. ໃຄບໍ່? ຮະ? ບໍ່ ເຮືອນ ບໍ່ຊັກຢູ່ນີ້ ມັນຫຼາຍ ຫຼາຍ ຫຼາຍ ສອງກະຕາ. ອໍ ເດັກນ້ອຍມັນຫຼິ້ນ. ເຮັດຈັ່ງໃດ? ຝົນ. ໄປຂໍຊັກບໍ່ ຫຼືວ່າເສຍເງິນໃຫ້ເຂົາ? ຂໍປັ່ນເອົາ. ຂໍປັ່ນ ອັນນັ້ນເພິ່ນໃຈດີເນາະ. ໂດຍ. ຖືກເລກກ່ອນຊິຊື້ໃຫ້ຈັກ ປະມານ 3 ລ້ານ 4 ລ້ານກໍໄດ້ແລ້ວ. ແມ່ນນະ 600. ເອົາຕົວແບບບິດເອົາບໍ່? ເອົາຕົວອໍໂຕ້ ອໍໂຕ້ມັນແພງ. ຕົວມັນມີສອງຫ້ອງ 5 ລ້ານ 5 ລ້ານ 5 ບໍ່ ລາວຊື້ ຊື້ໃໝ່ໆ. 5 ລ້ານຖືກຢູ່ຈັກຮ້ອຍ 400 300 ບໍ່ຮອດໄດ້ 200 ປາຍ 200 ປາຍຫຼຽນ. ຂ້ອຍຖືກເລກຫົກໂຕ ບໍ່ມີຫວັງລະ ເວົ້າແບບນັ້ນ. ເຮີ້ຍ ວ່ານີ້ເລກອອກຫຍັງວະ? ບໍ່ໄດ້ເບິ່ງຊະ. ເລກອອກປ່າບໍ່? ອ່ະ ພໍແລ້ວຊະ. ເອົານະ. ໄດ້ຫຍັງຢູ່? ຂອບໃຈເດີ. ວ່າເດ້ ມານັ່ງເບິ່ງ. ບໍ່ ຊ່ວງນີ້ນີ້ ໝູ່ບໍ່ວ່າດອກ ເຮັດອີ່ຫຍັງໝູ່ບໍ່ວ່າແຫຼະ ເຮົາໄປຢາມນ້ອງເນາະ ເນາະ ຄັນບໍ່ວ່າກັນນີ້ແຫຼະມາກິນ ບໍ່ມາຊ່ອຍ. ຄຳນ້ອຍມາແລ້ວ. ບໍ່ຕຽງມາຖ່າຍຄລິບນະ. ຮະ? ຫຳນ້ອຍ ມາແລ້ວ. ມັນກັບແລ່ນແລ້ວ ບໍ່ຕຽງຢູ່ ບໍ່ຕຽງຢູ່ເນາະ. ຄິດແຕ່ບໍ່ຕຽງ ບໍ່ຕຽງ. ຢ່າຟ້າວເດີ ຢ່າຟ້າວມາທາງນີ້ເດີ ບໍ່ຟ້າວມາ ເຂົາຖ່າຍຄລິບເດີ ຢູ່ຫັ້ນເດີ. ໄປ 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 ໄປຢູ່ພຸ້ນໄປ ບໍ່ຕຽງ ຈັ່ງໃດບໍ່ຕຽງຈັບ. ເດີ ຢູ່ຫັ້ນເດີ ຢູ່ຫັ້ນກ່ອນເດີ ເດີ ຫຳນ້ອຍເດີ ຫຳນ້ອຍ ຢູ່ຫັ້ນນະ. ໄປ ໄປ ໄປ. ເຂົາຢ້ານໄໝ? ເຂົາເຈົ້າແລ່ນໜີແລ້ວ. ໄປເດ້ ສີ່ຄົນ ອ້າຍມາສີ່ຄົນ ໝໍຈອຍ ເອື້ອຍ ກໍສອງຄົນ. ປຸປາ ອີ່ມລະ. ອ້າວ ກິນໃຫ້ ບໍ່ຈັນ. ຈັ່ງໃດລູກລະໝາ ລູກລະໄຫ້ເດ້. ຮະ? ກິນໃຫ້ມັນເບິດກ່ອນ. ເຊັດ ເວນກຳເຮົາເດ້. ເອົາເນາະ ເອົານະ. ບໍ່ ຂ້ອຍອີ່ມ. ເອົາ ຂ້ອຍກໍອີ່ມນີ້ ຂ້ອຍຊິກິນຕົວນັ້ນ. ຂ້ອຍບໍ່ຢາກ. ເອົາ ເອົານະ ໃຈເນາະ. ວ່ານະ ຂອງເພິ່ນເອງ ເພິ່ນບໍ່ຢາກກິນດອກນະ. ສົງສານລູກເດ້ ລູກຍັງໄມ່ກິນ ໃຫ້ຫຍັງກໍກິນ ເບົາເຈັບ. ທຳໄມທຳຢ່າງນີ້ ໝູ່ໃຫ້ອະໄລກິນໝົດເລີຍ ໄມ່ໜ້າຮັກເລີຍນະ. ປະມານນີ້ພໍ່ແມ່ພີ່ນ້ອງ ໄປຢຸດຄລິບກ່ອນ ຖ້າເບິ່ງຖົ່ວດິນກ່ອນ. ຮ້ອນເດ້ ຢ່າເດ້ ຮ້ອນເດ້. ໂອ້ ສຸກແລ້ວບໍ່? ເບິ່ງ ຊີມເບິ່ງຫັ້ນ ສຸກແລ້ວບໍ່? ໂອ້ຍ ບໍ່ໄດ້ໃສ່ຫຍັງບໍ່? ບໍ່ໄດ້ໃສ່ເກືອໃສ່ຫຍັງບໍ່? ບໍ່. ແບບນີ້ທຳມະຊາດເນາະ. ຢ້ານລືມຫັ້ນດອກ. ມັນຮ້ອນ. ເອົາຊີມຫຼາຍໜ່ວຍຫຼາຍໄມ້ນະ ອັນຕົວອ່ອນມາ ຕົວແກ່ໆນະ. ໂອ້ຍ ຢາກອ່ອນຄືອັນວ່າ ເນາະ. ສຸກບໍ່? ຍັງບໍ່ທັນຮູ້ເທື່ອວ່າມັນອ່ອນໂພດ. ສຸກແລ້ວ. ໄດ້ແລ້ວ ມັນບໍ່ໄດ້ແກ່ປານໃດ ເພາະວ່າມັນບໍ່ທັນແກ່. ແມ່ນ ມັນອ່ອນ ແຊບ. ລືມໃສ່ເກືອ. ສຸກແລ້ວ ບໍ່ແມ່ນລືມ ສູດເຈົ້າແບບນີ້. ແຊບໆ. ບໍ່ເຄີຍຕົ້ມຖົ່ວດິນ. ອະຮ່ອຍມາກ. ກິນແລ້ວ ພໍແລ້ວ. ຊີມກ່ອນ. ຂ້ອຍຊີມແລ້ວເດ້. ຂ້ອຍຊີມບໍ່ທັນແລ້ວ. ຍັງຊິຊີມຢູ່ບໍ່? ເບິ່ງກ້ອງນະ. ສະຢູ່ໃສ? ໃນກະຕ່າ. ຊິຕັກໃຫ້ກິນ. ຊິເອົາອັນນີ້ໃຫ້ເດີ. ເອົາ ນ້ອງນຸ. ໄດ້ແລ້ວ. ພີ່ນ້ອງ ເຖິງເວລາແລ້ວ. ໂອ້ ສຸກແລ້ວ. ຮ້ອນແລ້ວ. ບໍ່ຮ້ອນ ໂຕະ ໂຕະ ອາໂຕະ ພາສາເຈົ້າວ່າຈັ່ງໃດ? ອາຕຸ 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 ເຮົາອາໂຕະ ອາຕຸ ອາໂຕະກໍຄືຮ້ອນຫັ້ນນະ. ເຮັດວຽກອີ່ຫຍັງຮ້ອນກໍອາໂຕະຄືກັນເບິດ ອັນນີ້ກໍອາໂຕະ. ຮ້ອນ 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 ອາໂຕະ ຕຸ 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 ຕຸ. ອັນນີ້ແຫຼະ ສຳລັບເອົາໄວ້ ຈົ່ງໄວ້. ຍັງຫຼາຍຢູ່. ມັນຊິໝົດແລ້ວ. ບໍ່ ໜ້ອຍໜຶ່ງຫັ້ນນະ. ຍັງຫຼາຍຢູ່. ໂອ້ຍ ບໍ່ ເຮົາກໍກິນໜ້ອຍໜຶ່ງຫັ້ນນະ ບໍ່ແມ່ນຊິກິນເບິດນະ. ແມ່ນ. ຕັກໜ້ອຍໜຶ່ງນະນ້ອງໜູ. ບໍ່ ຂ້ອຍຊິກິນ. ເອົ້າ ກິນເລີຍ ຊວນກັນກິນເລີຍ. ໄປພີ່ນ້ອງ ມາກິນຖົ່ວດິນເດີພີ່ນ້ອງເດີ. ມາເດີ. ປີໜຶ່ງຈັກສອບ? ບໍ່ ບໍ່ມີແຫຼະ. ນ້ອງໂນມີເດ້ເຂົ້າ. ເຂົ້າຍັງຫຼາຍຢູ່. ສະເລ່ຍ ກຸ່ມປີໜຶ່ງ. ສອບໜຶ່ງຫວາ? ບໍ່ແລ້ວ. ບໍ່ ສອບໜຶ່ງ. ມານ້ອງຊາຍນະ. ສອບໜຶ່ງ 2 ເດືອນ ສຸກລະ. ນ້ອງໜູ ສຸກບໍ່? ຮະ? ສຸກບໍ່? ໂດຍ ແຊບ. ຊວນ FC ກິນນະ. ມາເດີ FC ກິນໝາກຖົ່ວດິນ. ນີ້ແນະນຳວ່າຜູ້ນັ້ນໄປ. ເຈົ້າຊື່ຫຍັງລະ? ເດັ່ນ. ຊື່ທ້າວອູເດັນ. ອູເດັນ. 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 ບໍ່ ແດນ ແດນ ເພງແດນນະ. ອູເດັນ. ແມ່ນ ແດນ ແດນ. ແດນ ແດນ. ແດນ. ມິສແດນ. ແດນ. ມິສແດນ. ແດນ. ຮະ? ມິສ. ມິສແດນ. ຫຼືວ່າມິສເຕີ ມິສເຕີແດນ. ມິສແດນ ມິສເຕີແດນ ມິສແດນວ່າຊັ້ນ. ນ້ອງຊາຍຄີງຫວາ? ເກີດລາຍການກັບທ້າວອູດີ. ນ້ອຍອູດີທີ່ເຄີຍມາຫັ້ນບໍ່? ອູດີຈັນຜູ້ນີ້ອອກມາ. ຈັນ ນອນຫຼັບກໍມີ. ອ້າວ ອີ່ມແລ້ວ. ເກີນ ເອື້ອຍຫຍອກຫຼາຍ ເອື້ອຍເປັນຄົນຕະຫຼົກ ຄົນເຮຮາເດີ ນ້ອງໜູເດີພີ່ນ້ອງ. ຄົນມັກເວົ້າມັກວ່າ ບໍ່ໄດ້ຂີ້ຄຸຍ ເຫັນໃຜກະ ຮາຍ ຮາຍ ແມ່ນຫວາ? ບໍ່ແມ່ນລະ ເກີນແລ້ວຕົວນັ້ນ. ອ້າວ ອີ່ຫຼີ ເປັນຄົນມັກເຮຮາ ມັກມ່ວນຄືພໍ່. ມ່ວນໂຕ ບໍ່ໄດ້ເລື່ອຍເປື່ອຍນະ ນ້ອງໜູນະ. ລາວເຮຮາກັບຄົນທີ່ລາວຮູ້ຈັກ. ເອີ ຄົນເຮົາຮູ້ຈັກ ເຮົາບໍ່ໄດ້ຂີ້ຄຸຍຄືຄົນອື່ນ. ນີ້ແຫຼະ. ບໍ່ແມ່ນຊິເຮຮາ ເອີ ເຫັນໃຜກະທັກອີ. ໂຫ ໂພດໄດ້ແລ້ວ. ໃຜກະທັກເລີຍນີ້. ກິນບໍ່ຢຸດເລີຍນີ້ນະ ກິນເບິດເດ້. ບໍ່ຈົ່ງບໍ່ໃຫ້ລູກ. ຍັງຢູ່. ຫຳນ້ອຍ. ຍັງໃນໝໍ້. ຫຳນ້ອຍ. ຈົ່ງໃຫ້ຫຳນ້ອຍແດ່ເດີ. ອີ່ດົນໄດ໋ລູກໄດ໋ ໄປຫຼິ້ນໝົດມື້. ຂອບໃຈຫຼາຍເດີ. ຄັນບໍ່ເອີ້ນໝົດມື້ເນາະ. ຂອງໃຜ? ຂອງແມ່ສັງແດງ. ຂອງເອື້ອຍ ແມ່ແດງ. ຂອບໃຈຫຼາຍເອື້ອຍເດີ ຂອບໃຈເອື້ອຍເພິ່ນເດີ. ໃຈຫຼາຍໆເດີ ເອົາຖົ່ວດິນມາໃຫ້ກິນ. ທາງນີ້ກິນແບບບໍ່ເກງໃຈ. ແຊບຄັກເນາະ. ມື້ອື່ນຊິໄປຂໍນຳລາວ. ໄປຢາມລາວກ່ອນ. ຢ່າເຖາະ. ຕິດໄປຢາມ. ຢ່າ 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 ຢ່າ. ໄປຢາມລາວ ຊິເອົາຜັກມາໃຫ້ລາວ. ແລກປ່ຽນນະ. ແລກປ່ຽນ ມີພັນທະຕໍ່ກັນ. ລາວຢາກກິນຜັກນັ້ນ. ໄດ້ແລ້ວພີ່ນ້ອງເອີຍ ພໍແລ້ວເດີ ພໍແລ້ວ. ເຈົ້າເນາະ. ອ່ະ ພໍຊະ. ນ້ອງໜູ. ໂດຍ. ກິນເດີ ຢາກອ້ວນບໍ່ ບ່າວໜູ ຫຼືວ່າຊ່ຳນີ້ ຕາມນ້ອງຄິດ? 50 ໂລແລ້ວ ພໍແລ້ວ. ພໍບໍ່? ຕອນນີ້ເຫຼືອເທົ່າໃດ? 50 ແລ້ວ ແຕ່ກີ້ມັນຈະ 42. ຕອນໃດແຕ່ກີ້? ຫຶ? ຕອນຮຽນບໍ່? ຕອນຮຽນ 40 ກັບ 39. ຕອນໃດ 42? ຕອນບ່າວຕຽງບໍ່ທັນມາ. ຕອນໂສກເສົ້າແລ້ວຕອນນັ້ນນະ. ໂສກເສົ້າແຮງຊ່ວງນັ້ນ ຊ່ວງນັ້ນໂສກເສົ້າ ນ້ຳໜັກກໍລົງ ດຽວນີ້ຂຶ້ນລະ 50 ແລ້ວ ຈັກໜ້ອຍ 60 ອີກ ຢູ່ກັນໄປກັນມາ. ດຽວນີ້ໜ້າຊື່ນຕາໃສເດ້ ມັນກໍທຳມະດາເນາະ. ຮ່າງກາຍ ໜ້າຕາ ຜິວພັນ ນ້ຳໜັກດີຂຶ້ນ. ດີຂຶ້ນ ຍັງກະປ່ຽນເບິດທຸກຢ່າງ. ປ່ຽນບໍ່? ລູກກໍໃຫຍ່ແລ້ວເດ້. ມັນຍັງ ລູກກໍໃຫຍ່ຂຶ້ນແລ້ວ ມັນກໍປົກກະຕິ. ໃຫຍ່ເບິດທຸກຢ່າງແຫຼະ. ມາແລ້ວ ມາແລ້ວ. ຫຳນ້ອຍ ຢ່າຍ່າງກາຍກອງນະບັກຫຼ້າ. ໂອ້ ຕາຍແລ້ວ. ເອົາ ກິນ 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 ກິນ. ໂອ້ຍ ສະບາຍດີປ້າລຸງກ່ອນ. ສະບາຍດີ ສະບາຍດີ ສະບາຍດີປ້າລຸງ. ສະບາຍດີປ້າລຸງ. ໂດຍ. ຈັກມາແຕ່ໃສ. ຈະຮູ້ວ່າຜູ້ໃດນີ້ ຊື່ຈັ່ງໃດນີ້ ຖາມເບິ່ງແມ່. ໃຜນີ້ລູກ? ຊື່ຈັ່ງໃດຫັ້ນ? ບໍ່ເຈັບ. ບໍ່ເຈັບ. ຮະ? ບໍ່ເຈັບ. ຫຍັງບໍ່ເຈັບ ບໍ່ເຈັບ? ເວົ້າບໍ່ ເວົ້າດີໆໄດ໋. ຊື່ຈັ່ງໃດ? ຊື່ຈັ່ງໃດ? ບໍ່ເຈັບ. ບໍ່ເຈັບ. ໂອ້ ເອີ້ນໃໝ່ເບິ່ງ ຊື່ໜຶ່ງອີກ ຊື່ອັນໜຶ່ງທີ່ເຈົ້າມັກເອີ້ນນະນະ. ຊື່ຈັ່ງໃດ? ຊື່ຈັ່ງໃດ? ຊື່ຈັ່ງໃດຫະ? ບອກເບິ່ງ ຊື່ຫຍັງ? ຮະ? ຊື່ຢູ່ນີ້. ໂອ້ ຈັກຄົນນີ້ ກິນບໍ່ເບິດ ກິນບໍ່ແມ່ໂປະ? ໃຊ່ເອື້ອຍ ມີປາ. ແຊບບໍ່? ກິນ ອະລ່ອຍມາກ. ກິນຈ້ະ. ແຊບບໍ່? ຫຳໜ້ອຍ ຫຳໜ້ອຍ. ເບິ່ງທາງກ້ອງ. ຫຳໜ້ອຍ ໜຶ່ງ ຫຳໜ້ອຍ ແມ່ເບິ່ງນຳ ຫຳໜ້ອຍ ມານີ້. ອັນນີ້ເບິ່ງທາງນີ້. ຫຳໜ້ອຍເອີຍ. ເອົາໄປໃຫ້ເອື້ອຍນີ້ ເອົາ. ກໍອີກ. ເອົາໃຫ້ເຈົ້າອີກ. ກໍເອີຍ. ເອົາຫຼາຍເບິດໃຫ້ບ່າວ ບ່າວຊິກິນຫຍັງ? ເອົາແລ້ວນະ. ຍັງຢູ່. ເອົາ ແມ່ຈົ່ງແລ້ວໃຫ້ເຈົ້າ ແມ່ຍັດ ແມ່ເຊື່ອງໄວ້ເລີຍ. ແມ່ລັກຂອງບ່າວເລີຍ. ອ່ະ ຈະໄປຊ່ຳນີ້ເດີ. ຢືນ ຢືນ ຢືນ. ປ້າ ຖົງບັກໃຫຍ່. ພໍແລ້ວ ໄປ. ຮຽບຮ້ອຍ. ອ່ະ ໃສ່ເລີຍ. ເອົາ ໄປເລີຍ. ໃສ່ເລີຍ ໃສ່ເລີຍ. ເອົາ ໄປ ໃຫ້ເອື້ອຍແດ່ເດີ. ໄປ ຈ່ອຍ ໄປ ໄປ. ເອີ ໂຈ້ ຫຼໍ່ເດ້. ຢ່າ ປຶ້ມ ຢ່າຮ້າຍຕິລູກ. ໃຫ້ແມ່ມີອິດສະຫຼະແດ່ ວ່າກໍໄດ້. ຍັງຫຶງ. ແມ່ໄປໃສກໍຢາກໄປນຳ. ຈັກໜ້ອຍປະໄປຢູ່ບ້ານດັກກັງ. ໄຫ້ແລ້ວທາງນີ້. ເຈົ້າໄຫ້ບໍ່? ໄຫ້ແລ້ວ. ບໍ່ ຄັນວ່າລົດໄປໄດ້ກໍຊິໄປສົ່ງ. ໄປສົ່ງໃຜ? ສົ່ງລູກເຈົ້າ. ໂອ້ຍ ໄດ້ຢູ່. ໄດ້ຢູ່ ຫາກມັນໃກ້ເດ້. ບໍ່ ຄັນລົດໄປໄດ້ ເມືອບ້ານນັ້ນໄດ້. ໄດ້ ລົດນ້າບ່າວກໍທ່ຽວເລື້ອຍໆ. ເອີ ກໍໄປ ໄປສົ່ງ. ອ້າວ ຈະຂີ່ປະມານສີ່ຫ້າຄົນແຫຼະ ຂີ່ລົດຄົນດຽວ ສອງຄົນບໍ່ກ້າອີກ. ອີພໍ່ລາວຊິມາເອົາກັບລົດນ້າບ່າວສຸພອນ. ລາວມາລົກເບຍກາເຟ ກໍເອົາມາເດັກນ້ອຍ. ອໍ ຄິດວ່າບໍ່ມີລົດ ສາວໆໄປສົ່ງ. ມີກໍລົດຈັກຫັ້ນລະ. ເຈົ້າເຕີມນ້ຳມັນ. ບໍ່ທັນໄດ້ເຮັດວຽກຊ້ຳ. ມື້ນັ້ນຍັດເຄື່ອງຂອງຮຽບຮ້ອຍລະ ຝົນຕົກແຮງ ບໍ່ເມືອຈ້ະ. ຢູ່ນີ້ກໍບໍ່ມີໃຜຢູ່ແລ້ວເນາະ. ບໍ່ ເຂົາອອກໄປເຮັດວຽກຮັບຈ້າງ ຂ້ອຍຍ້ອນໄປໃສ່ບາດນ້ອງສາວ ບໍ່ ຂ້ອຍກໍໄປເສັງຫຍ້າຮັບຈ້າງ. ອີ່ມລະບັດນີ້ ອີ່ມແລ້ວເດ້. ຮຽບຮ້ອຍພີ່ນ້ອງເອີຍ ຮຽບຮ້ອຍແລ້ວ. ກິນເຂົ້າຮຽບຮ້ອຍ ແຕ່ຈັ່ງຊັ້ນເດີ ມີຫຍັງກໍຄຸຍຫຼັງໄມ. ເດີ ທີ່ເຮົາໄດ້ເວົ້າກັນ ຫາກຈັກໜ້ອຍກໍຄຸຍຕໍ່ ວ່າຊິເປັນແບບໃດ ດຽວຄຸຍກັນເນາະ ພໍ່ຈັນເນາະ. ໂດຍ ໂດຍ ໂດຍ. ຄຸຍກັນອີກເທື່ອໜຶ່ງ. ມີເລື່ອງຄັກກວ່ານີ້ອີກ 10 ເທົ່າ. ບໍ່ຄິດບໍ່ຝັນວ່ານ້ອງໜູຊິຄິດແບບນີ້. ແຕ່ມື້ນັ້ນນັ້ນລະເວົ້າ ແຕ່ວ່າເຮົາກໍບໍ່ໄດ້ສົນປານໃດນະ. ແຕ່ວ່າມື້ນີ້ກໍຊິອອກມາເປີດເຜີຍຄລິບຕໍ່ໄປພີ່ນ້ອງເອີຍ. ກໍປະມານນີ້ເດີພີ່ນ້ອງເດີ. ເຈີກັນຄລິບໜ້າພີ່ນ້ອງ. ມື້ນີ້ກໍມັນຮູ້ສຶກມັນຍາວແລ້ວ FC ກໍເບື່ອແລ້ວ ຖ່າຍນ້ອງໜູ ນ້ອງໜູພີ່ນ້ອງເອີຍ. ແຕ່ກະເທີນເຮົາໄດ້ມາເນາະ. ໂດຍ. ແຕ່ວ່າກັນເນາະ ເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ສະບາຍດີເດີ. ສະບາຍດີເດີ. ໄປ ບາຍບາຍ.